ຕະຫງ່ານເຫຼືອພັນລະນາ ອາກາດຊື່ນຊ່ຳ ອຳນວຍພືດພັນສັດສາ ແຂກເຂົ້າຂັນກ່ອມພະນາ ລົມໂຊຍມາອຸລາສົດໃສ ຜົ້ງສາລີ ຖິ່ນວີລະຊົນຄົນກ້າ ສອງແຂວງເຕົ້າໂຮມຮັກສາ ພື້ນຖານປະຕິວັດເອົາໄວ້ ເຈັດເມືອງຕອມເຕົ້າ 15 ເຜົ່າພັດທະນາກ້າວໄກ ຄຽງຄູ່ນ້ຳອູເອື້ອຍໄຫຼ ປ່າສະຫງວນໃຫຍ່ພູທະແລງລ້ຳຄ່າ ເຫຼົ່າຂຽວຂອງຕົນ ເມື່ອຕອນຢ້ຽມຜົ້ງສາລີ ແຂກຄົນຊຶ້ງໃຈໄມຕີ ປະເພນີດີງາມສົມຊາ ບໍ່ລືມສາບານທີ່ຮ້ານອາຫານນົງຂຽວຜ່ານມາ ຫາກໂຊກດີສາຍແນນນຳພາ ຂໍຝາກຊີວາໄວ້ຜົ້ງສາລີ. ຜົ້ງສາລີ ຖິ່ນວີລະຊົນຄົນກ້າ ສອງແຂວງເຕົ້າໂຮມຮັກສາ ພື້ນຖານປະຕິວັດເອົາໄວ້ ເຈັດເມືອງຕອມເຕົ້າ 15 ເຜົ່າພັດທະນາກ້າວໄກ ຄຽງຄູ່ນ້ຳອູເອື້ອຍໄຫຼ ປ່າສະຫງວນໃຫຍ່ພູທະແລງລ້ຳຄ່າ ເຫຼົ່າຂຽວຂອງຕົນ ເມື່ອຕອນຢ້ຽມຜົ້ງສາລີ ແຂກຄົນຊຶ້ງໃຈໄມຕີ ປະເພນີດີງາມສົມຊາ ບໍ່ລືມສາບານທີ່ຮ້ານອາຫານນົງຂຽວຜ່ານມາ ຫາກໂຊກດີສາຍແນນນຳພາ ຂໍຝາກຊີວາໄວ້ຜົ້ງສາລີ. ທັກທາຍສະບາຍດີ ມິດຮັກແຟນລາຍການທີ່ຄິດຮອດຄິດເຖິງທຸກໆທ່ານ. 30 ນາທີຕໍ່ຈາກນີ້ໄປ ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການສຽງເພງ ແລະ ຂ່າວບໍລິການ ທາງສື່ອອນລາຍໃນເພຈສະຖານີວິທະຍຸໂທລະພາບແຂວງຜົ້ງສາລີ. ມື້ນີ້ວຽງສະຫວັນຮັບໜ້າທີ່ດຳເນີນລາຍການຄືເກົ່າ. ພົບກັນໃນມື້ນີ້ກໍແມ່ນມື້ຂຶ້ນ 6 ຄ່ຳ ເດືອນ 6 ລາວ ພ.ສ. 2568 ກົງກັບມື້ວັນພຸດ ວັນທີ 22 ເມສາ ຄ.ສ. 2026. ທ່ານຜູ້ຟັງທີ່ຮັກແພງ, ຊ່ວງໄລຍະນີ້ອາກາດກໍຍັງຄົງສືບຕໍ່ມີການປ່ຽນແປງຢູ່ເລື້ອຍໆ. ໃນມື້ດຽວກໍຈະເຫັນໄດ້ວ່າມີທັງແດດຟ້າຄຶ້ມ, ອາກາດຈະເຢັນໃນຕອນກາງຄືນ ແລະ ຕອນເຊົ້າ ແລະ ໃນບາງມື້ກໍຈະມີລົມພັດແຮງເປັນບາງໂອກາດ. ໃນເມື່ອອາກາດເປັນແບບນີ້, ພາຍຸພະຍາດທີ່ມັກເກີດຂຶ້ນຕາມລະດູການກໍຈະຕາມມາ. ສະນັ້ນໃຫ້ເຮົາຍົກສູງສະຕິ ແລະ ກຽມຄວາມພ້ອມຮັບມືກັບພະຍາດຕ່າງໆທີ່ຈະເກີດຂຶ້ນ, ເປັນຕົ້ນກໍແມ່ນໄຂ້ຫວັດໃຫຍ່, ເຈັບຄໍ, ເປັນຄໍແດງ, ອັກເສບອະບີດານໄຂ່, ຖອກທ້ອງ ແລະ ພະຍາດອື່ນໆ. ດັ່ງນັ້ນ ການກິນອາຫານກໍສຳຄັນ, ຕ້ອງໄດ້ຄຳນຶງເຖິງຫຼັກອະນາໄມສາມສະອາດ, ໂດຍສະເພາະກໍແມ່ນເດັກນ້ອຍ, ຜູ້ເຖົ້າ, ຜູ້ທີ່ມີພູມຕ້ານທານຕ່ຳ ແມ່ນມີຄວາມຈຳເປັນຫຼາຍໃນການກິນອາຫານໃຫ້ຄົບໝວດໝູ່. ໃນເມື່ອເວົ້າເຖິງສຸຂະພາບແລ້ວ, ແມ່ນໃຜກໍລ້ວນແລ້ວແຕ່ຢາກມີສຸຂະພາບທີ່ແຂງແຮງກັນໝົດທຸກຄົນເນາະທ່ານຜູ້ຟັງ. ປັດຈຸບັນອາກາດ ຮ້ອນອ້າວ, ມີຝຸ່ນຄວັນ ກໍ່ໃຫ້ເກີດມົນລະພິດທາງອາກາດ, ຝຸ່ນ PM2.5 ມີຄວາມສ່ຽງສູງຜົນກະທົບຕໍ່ສຸຂະພາບຂອງຄົນເຮົາ, ໂດຍສະເພາະຜູ້ທີ່ມີຄວາມສ່ຽງສູງຈາກມົນລະພິດທາງອາກາດ ເປັນຕົ້ນກໍແມ່ນເດັກນ້ອຍ, ຜູ້ອາຍຸສູງ, ແມ່ຍິງຖືພາ, ຜູ້ທີ່ເປັນພະຍາດຫອບຫືດ, ພະຍາດປອດຊຳເຮື້ອ, ອາການພູມແພ້ທາງເດີນຫາຍໃຈ, ຄວາມດັນເລືອດສູງ, ໄຂມັນໃນເສັ້ນເລືອດ, ພະຍາດເບົາຫວານ, ພະຍາດອ້ວນ, ລະບົບຫຼອດເລືອດຊຸດໂຊມ, ຜູ້ທີ່ເຮັດວຽກ ຫຼື ອາໄສຢູ່ເຂດທີ່ມີມົນລະພິດໃນລະດັບສູງຢ່າງຕໍ່ເນື່ອງ ກໍຈະໄດ້ຮັບຜົນກະທົບຮ້າຍແຮງຂຶ້ນ. ຊຶ່ງມົນລະພິດທາງອາກາດເກີດຈາກການເຜົາໄມ້, ການກະສິກຳ ແລະ ການຈູດຂີ້ເຫຍື້ອ, ຄວັນຈາກໂຮງຈັກໂຮງງານ ແລະ ອື່ນໆ, ທັງຢູ່ໃນເມືອງ ແລະ ເຂດຊົນນະບົດ, ຈຶ່ງເຮັດໃຫ້ມີຄວາມສ່ຽງສູງຕໍ່ສົ່ງຜົນກະທົບຕໍ່ສຸຂະພາບຄົນເຮົາ ແລະ ຍັງເປັນສ່ວນໜຶ່ງເຮັດໃຫ້ມີການປ່ຽນແປງສະພາບດິນຟ້າອາກາດ. ເອົາລະ ທ່ານຜູ້ຟັງ, ມາພົບກັນໃນມື້ນີ້, ທາງລາຍການກໍຈະໄດ້ນຳສະເໜີກ່ຽວກັບ PM2.5 ອັນຕະລາຍກວ່າທີ່ຄິດ. ແຕ່ກ່ອນຈະໄປຮັບຟັງລາຍລະອຽດນັ້ນ, ຕອນນີ້ໄປຮັບຟັງສຽງເພງຈາກທາງລາຍການກັນກ່ອນ. ເຄີຍຢູ່ບ້ານນາ ໃຫຍ່ມາພ້ອມກັນ ຮ່ວມສຸກຮ່ວມທຸກຜູກພັນ ຊ່ວຍສູ້ກັນເໝືອນອ້າຍແລະນ້ອງ. ບັດນີ້ນ້ອງສາວເປັນດາວຢູ່ວຽງວັງທອງ ບໍ່ເຄີຍລືມຍາດຕິພີ່ນ້ອງ ແລະ ທົ່ງທ້ອງນາເຄີຍຢູ່. ເຖິງຢູ່ວຽງວັງ ຟັງເພງສາກົນ ບໍ່ລືມຄວາມຍາກຄວາມຈົນ ຄິດເຖິງຄົນທີ່ເຄີຍຄຽງຄູ່ ຈົດຈຳມຸ່ງມອນ ຄິດເຖິງຄອນ ແລະ ຄົນອຸ້ມຊູ ແມ່ນວ່າຜົນບຸນຊ່ວຍຍູ້ ໂສມຕຣູໄດ້ຢູ່ຫ້ອງແອ. ຂ່າວລືຄົນຊາ ນ້ອງເປັນດອກຟ້າລາຕີ ທ່າມກາງແສງສີ ບໍ່ມີດອກຊາຍແຮນແຮ. ຢ່າໄດ້ກັງວົນ ໜ້າມົນບໍ່ສົນໃຈແລ. ທຸກວັນທີ່ນັ່ງຕາກແອ ຄິດຮອດພໍ່ແມ່ ນັ່ງຕາກສາຍລົມ. ເມື່ອຍັງມີຫວັງ ບໍ່ຍອມເສຍສູນ ຮູບຊົງຈະຄົງມີຄຸນ ເນື້ອອຸ່ນເຈົ້າຢ່າຕຣອມຕົມ ໃຫ້ຄືນບ້ານນອກ ອ້າຍບອກຈະຄອຍຕາຄົມ ຫວນຄືນໄປນັ່ງຕາກລົມ ຊົມວິວກັບອ້າຍບ່າວບ້ານນາ. ຂ່າວລືຄົນຊາ ນ້ອງເປັນດອກຟ້າລາຕີ ທ່າມກາງແສງສີ ບໍ່ມີດອກຊາຍແຮນແຮ. ຢ່າໄດ້ກັງວົນ ໜ້າມົນບໍ່ສົນໃຈແລ. ທຸກວັນທີ່ນັ່ງຕາກແອ ຄິດຮອດພໍ່ແມ່ ນັ່ງຕາກສາຍລົມ. ເມື່ອຍັງມີຫວັງ ບໍ່ຍອມເສຍສູນ ຮູບຊົງຈະ ຄອຍຕາຄົມ ຫວນຄືນໄປນັ່ງຕາກລົມ ຊົມວິວກັບອ້າຍບ່າວບ້ານນາ. ເຈົ້າ ເປັນແນວໃດກັນແດ່ນໍ ສຳລັບສຽງເພງທີ່ມາສັບປ່ຽນ? ຫວັງວ່າຈະສ້າງຄວາມເບີກບານມ່ວນຊື່ນໃຫ້ກັບທຸກທ່ານບໍ່ຫຼາຍກໍໜ້ອຍ. ເອົາລະ ທ່ານຜູ້ຟັງ, ກັບເຂົ້າສູ່ຊ່ວງໄລຍະນີ້ ເທວະດາທ່ານມາຮູ້ກ່ຽວກັບ PM 2.5 ອັນຕະລາຍກວ່າທີ່ຄິດ. ອາກາດທີ່ເຮົາຫາຍໃຈເຂົ້າໄປຈະບໍ່ແມ່ນອາກາດທີ່ບໍລິສຸດ 100 ສ່ວນຮ້ອຍ, ເພາະອາດມີຝຸ່ນລະອອງຂະໜາດນ້ອຍທີ່ເຮົາບໍ່ສາມາດເບິ່ງເຫັນດ້ວຍຕາເປົ່າໄດ້, ເປັນຕົ້ນແມ່ນ PM 2.5 ຊຶ່ງໃນລະອອງຂອງຂີ້ຝຸ່ນຂະໜາດນ້ອຍໆນີ້ ອາດຈະເຊື້ອພະຍາດ ແລະ ມີສານປົນເປື້ອນຕ່າງໆ ຢ່າງຫຼວງຫຼາຍປະປົນຢູ່. ໂດຍປົກກະຕິແລ້ວ, ດັງຂອງຄົນເຮົາກໍມີຂົນດັງທີ່ເຮັດໜ້າທີ່ຊ່ວຍຕອງຝຸ່ນລະອອງຕ່າງໆ ກ່ອນເຂົ້າສູ່ລະບົບທາງເດີນຫາຍໃຈ, ເຮັດໃຫ້ຮ່າງກາຍບໍ່ໄດ້ຮັບຜົນກະທົບເທົ່າໃດ. ແຕ່ປັດຈຸບັນນີ້ໃນປະເທດເຮົາເກີດບັນຫາມົນພາວະທາງອາກາດທີ່ຮຸນແຮງຫຼາຍຂຶ້ນ, ໂດຍສະເພາະຢ່າງຍິ່ງ PM 2.5 ຊຶ່ງຂົນດັງຂອງເຮົາບໍ່ສາມາດຕອງຝຸ່ນນີ້ບໍ່ໃຫ້ເຂົ້າສູ່ຮ່າງກາຍໄດ້. ດັ່ງນັ້ນເຮົາຈຳຕ້ອງຫາວິທີຫຼີກລ່ຽງ ແລະ ປ້ອງກັນ, ເພາະມັນເປັນອັນຕະລາຍ ແລະ ສົ່ງຜົນເສຍຫາຍຕໍ່ສຸຂະພາບຢ່າງຫຼວງຫຼາຍທັງໃນປັດຈຸບັນ ແລະ ໃນອະນາຄົດນັ້ນເອງ. PM 2.5 ຄືຫຍັງ? PM 2.5 ຄືຝຸ່ນລະອອງທີ່ມີຂະໜາດບໍ່ເກີນ 2.5 ໄມຄອນ. ຖ້າສົມທຽບຂະໜາດກໍຈະປະມານ 1 ໃນ 25 ສ່ວນຂອງເສັ້ນຜ່ານສູນກາງຂອງເສັ້ນຜົມມະນຸດ. ນ້ອຍຈົນຂົນດັງຂອງເຮົາທີ່ເຮັດໜ້າທີ່ຕອງຝຸ່ນລະອອງນັ້ນບໍ່ສາມາດກັ່ນຕອງໄດ້, ຈຶ່ງເຮັດໃຫ້ຝຸ່ນລະອອງແຜ່ກະຈາຍເຂົ້າສູ່ທາງເດີນຫາຍໃຈ, ກະແສເລືອດ ແລະ ເຂົ້າສູ່ອະໄວຍະວະອື່ນໆໃນຮ່າງກາຍໄດ້. ສາເຫດທີ່ເຮັດໃຫ້ເກີດຝຸ່ນ MP 2.5. ຝຸ່ນລະອອງຂະໜາດບໍ່ເກີນ 2.5 ໄມຄອນ ຫຼື ເອີ້ນວ່າ PM 2.5 ມາຈາກສອງແຫຼ່ງກຳເນີດໃຫຍ່ໆ ຄື ກຳເນີດໂດຍກົງໄດ້ແກ່ ການຈຸດເຜົາໄຟໄໝ້, ຄວັນຈາກທໍ່ລົດທີ່ໃຊ້ໃນການຄົມມະນາຄົມຂົນສົ່ງ, ກຸ່ມຄວັນຈາກໂຮງຈັກໂຮງງານອຸດສາຫະກຳການຜະລິດຕ່າງໆ, ການລວມຕົວຂອງກາສອື່ນໆໃນຊັ້ນບັນຍາກາດ ຈະມີການລວມໂຕກັນຂອງສານພິດຕ່າງໆ ຊຶ່ງລ້ວນແຕ່ເປັນອັນຕະລາຍຕໍ່ຮ່າງກາຍມະນຸດ, ຊຶ່ງສານພິດເຫຼົ່ານີ້ສ່ວນຫຼາຍແມ່ນເກີດຈາກພຶດຕິກຳຂອງຄົນເຮົາທັງທາງກົງ ແລະ ທາງອ້ອມ ເຊັ່ນ ສານບາຫຼອດ, ແຄມນຽມ, ອາເຊນິກ ແລະ ອື່ນໆ. ອັນຕະລາຍ ແລະ ຜົນກະທົບຕໍ່ສຸຂະພາບຈາກ PM 2.5. ຮ່າງກາຍຂອງຄົນເຮົາ ຜູ້ທີ່ແຂງແຮງ ເມື່ອໄດ້ຮັບຝຸ່ນ PM 2.5 ອາດຈະບໍ່ສົ່ງຜົນກະທົບໃຫ້ເຫັນທັນທີທັນໃດ, ແຕ່ຫາກໄດ້ຮັບຕິດຕໍ່ກັນເປັນເວລາດົນນານ ຫຼື ສະສົມໃນຮ່າງກາຍ ກໍຈະກໍ່ໃຫ້ເກີດອາການຜິດປົກກະຕິຂອງຮ່າງກາຍພາຍຫຼັງ, ຊຶ່ງເປັນຜົນກະທົບຮ່າງກາຍ ແລະ ຜົນກະທົບທາງຜິວໜັງ. ວິທີປ້ອງກັນຝຸ່ນ PM 2.5. ການສວມຜ້າປິດປາກປິດດັງທີ່ສາມາດປ້ອງກັນຝຸ່ນ PM 2.5 ໄດ້ດີ ແລະ ມີປະສິດທິພາບໃນໄລຍະນີ້ຄື N95 ແຕ່ມັນມີລາຄາເອົາສູງກວ່າແບບທຳມະດາ ແລະ ບາງຄົນເມື່ອສວມແລ້ວອາດມີຄວາມຮູ້ສຶກອຶດອັດ ເພາະຫາຍໃຈໄດ້ລຳບາກກວ່າທຳມະດາ. ຫາກບໍ່ມີຜ້າປິດປາກປິດດັງປ້ອງກັນຝຸ່ນແບບ N95 ກໍສາມາດໃຊ້ແບບທີ່ມີແຜ່ນຕອງສາມຊັ້ນໄດ້ ຫຼື ຖ້າຫາກວ່າຊອກຫາແບບ N95 ຫຼື ແບບແຜ່ນຕອງສາມຊັ້ນບໍ່ໄດ້ ກໍໃຊ້ຜ້າປິດປາກປິດດັງ ປ້ອງກັນຝຸ່ນແບບທຳມະຊາດກໍໄດ້, ແຕ່ດີແທ້ຄວນສວມທັບກັນສອງຊັ້ນ ກໍຈະຊ່ວຍປ້ອງກັນໄດ້ດີຂຶ້ນ ແລະ ໃຫ້ພະຍາຍາມຫຼີກລ່ຽງກິດຈະກຳກາງແຈ້ງທຸກຊະນິດ. ເມື່ອຮູ້ວ່າຄຸນນະພາບອາກາດຢູ່ໃນລະດັບທີ່ເປັນອັນຕະລາຍຕໍ່ສຸຂະພາບ, ຫາກຈຳເປັນຕ້ອງໄປທາງນອກ, ຕ້ອງໃສ່ຜ້າປິດປາກປິດດັງປ້ອງກັນຝຸ່ນລະອອງ ຈະເປັນການດີທີ່ສຸດ. PM 2.5 ອັນຕະລາຍກວ່າທີ່ຄິດ. ຜົນກະທົບທາງສຸຂະພາບນັ້ນຈະສັງເກດໄດ້ໂດຍກົງເຊັ່ນ ອາການໄອ, ຈາມ, ເຈັບຄໍ ຫຼື ເກີດເປັນພູມແພ້. ຜູ້ທີ່ເປັນພູມແພ້ຝຸ່ນລະອອງຢູ່ແລ້ວ ຈະຍິ່ງຖືກກະຕຸ້ນໃຫ້ເກີດມີອາການໜັກເພີ່ມຂຶ້ນຕື່ມ. ນອກນີ້ຍັງມັກເກີດມີພະຍາດທາງເດີນຫາຍໃຈຊຳເຮື້ອ, ເປັນພະຍາດຫຼາຍຢ່າງໃນລະບົບຂອງຫຼອດເລືອດ ເຊັ່ນ ເລືອດດັງອອກ, ເສັ້ນເລືອດຫົວໃຈ ຫຼື ເສັ້ນເລືອດສະໝອງຕີບ, ເກີດພະຍາດປອດຊຳເຮື້ອ ຫຼື ມະເຮັງປອດໄດ້. ບໍ່ພຽງເທົ່ານີ້, ຝຸ່ນລະອອງ PM 2.5 ຍັງມີຜົນກະທົບທາງຜິວໜັງນຳອີກ ເຊັ່ນ ມີຜື່ນຄັນຕາມຕົວ, ປວດແສບ, ອອກຮ້ອນ, ມີອາການລະຄາຍເຄືອງຕາມຜິວໜັງ, ເປັນລົມພິດ. ຖ້າເປັນໜັກອາດສັງເກດເຫັນຕາມໃບໜ້າ, ຂໍ້ພັບແຂນ, ຂາໜີບ, ເຮັດໃຫ້ຜິວອ່ອນແອ ແລະ ຫ່ຽວແຫ້ງງ່າຍ. ລະດັບຄວາມຮຸນແຮງຂອງ PM 2.5 ສຳລັບຄົນທີ່ບໍ່ຮູ້ວ່າເວລາໃດທີ່ຄຸນນະພາບອາກາດເລີ່ມເປັນອັນຕະລາຍຕໍ່ສຸຂະພາບ, ເຮົາສາມາດກວດເຊັກດັດຊະນີຄຸນນະພາບອາກາດໄດ້, ຊຶ່ງປັດຈຸບັນກໍມີເຄື່ອງວັດແທກຄຸນນະພາບຂອງອາກາດຈຳໜ່າຍຂາຍທົ່ວໄປ. ຄຸນນະພາບຂອງອາກາດນັ້ນ ເພິ່ນໄດ້ແບ່ງເປັນດັດຊະນີຄຸນນະພາບອາກາດເປັນຫ້າລະດັບ, ນັບແຕ່ 0 ເຖິງ 201 ຂຶ້ນໄປ, ຕາມອັດຕາວັດແທກທາງວິຊາການ, ໂດຍໃຊ້ສີເປັນສິ່ງປຽບທຽບ ແລະ ລະດັບອັນຕະລາຍທີ່ມີຜົນກະທົບຕໍ່ສຸຂະພາບ. ຫາກຄ່າ PM 2.5 ສູງກວ່າ 50 ໄມໂຄຣກຣາມຕໍ່ແມັດກ້ອນ ຖືວ່າລະດັບທີ່ມີຜົນກະທົບຕໍ່ສຸຂະພາບແລ້ວ. ເຈົ້າ, ທ່ານຜູ້ຟັງທີ່ຮັກແພງ, ຄືດັ່ງຜູ້ດຳເນີນລາຍການເວົ້າມາຂ້າງເທິງ, ຜົນກະທົບຂອງມົນລະພິດ ໝອກຄວັນ ຫຼື ຝຸ່ນລະອອງຂະໜາດບໍ່ເກີນ 2.5 ໄມຄຣອນ PM 2.5 ຕໍ່ສຸຂະພາບ, ຕໍ່ສະພາບອາກາດຮ້ອນເອົ້າ ແລະ ແຫ້ງແລ້ງໃນປັດຈຸບັນ, ສົມທົບກັບການເກີດມີໄຟໄໝ້ປ່າ, ການຈູດໄຮ່ຮົ້ວສວນຢູ່ຫຼາຍພື້ນທີ່ ອັນເປັນສາເຫດເກີດຝຸ່ນລະອອງ PM 2.5 ສູງກວ່າຄ່າມາດຕະຖານ, ຊຶ່ງເຮັດໃຫ້ມີຜົນກະທົບຕໍ່ສຸຂະພາບ. ຖ້າທ່ານຄິດວ່າໝອກເຕັມເມືອງຕອນນີ້ແມ່ນທຳມະດາ, ແຕ່ຜົນກະທົບຈາກຝຸ່ນ PM 2.5 ຮຸນແຮງກວ່າທີ່ຄິດ, ເພາະວ່າໂລກປະກາດວ່າ PM 2.5 ສາມາດຕັດອາຍຸຄົນລົງໄດ້ 3 ເຖິງ 7 ປີ. ສະນັ້ນ, ຢ່າລືມໃສ່ຜ້າອັດປາກກັນແດ່ເດີ້ ເພື່ອສຸຂະພາບຂອງຕົວເຮົາເອງ, ເພາະວ່າຝຸ່ນ PM 2.5 ເລີ່ມໜັກຂຶ້ນທຸກມື້ແລ້ວ, ເພາະມັນມີຜົນກະທົບຕໍ່ຮ່າງກາຍເຊັ່ນ ໂລກລະບົບທາງເດີນຫາຍໃຈ, ຄໍອັກເສບ, ຕິດເຊື້ອ, ໂລກຫົວໃຈ, ມະເຮັງປອດ, ອາກາດຕາແດງ, ເລືອດດັງອອກ, ໄອ, ເຈັບຄໍ, ປອດອັກເສບ, ຜິວໜັງເປັນຜື່ນຄັນ, ເສັ້ນເລືອດໃນຫົວໃຈຕີບ, ເສັ້ນເລືອດສະໝອງຕີບ, ສ່ຽງໃນການເກີດພະຍາດທາງເດີນຫາຍໃຈ. ສະນັ້ນ ວິທີປ້ອງກັນນັ້ນກໍແມ່ນໃສ່ຜ້າອັດປາກດັງ, ນອນຫຼັບໃຫ້ພຽງພໍ, ຫຼີກລ່ຽງກິດຈະກຳກາງແຈ້ງ, ກວດຄວາມໜາແໜ້ນຂອງຝຸ່ນຢູ່ຕະຫຼອດ, ດື່ມນ້ຳສະອາດເພື່ອເພີ່ມອົກຊີເຈນໃຫ້ຮ່າງກາຍ, ຫຼີກລ່ຽງບໍ່ໄປໃກ້ບ່ອນລະເຫີຍອາຍງ່າຍຈາກເຄມີເຊັ່ນ ຈູດຂີ້ເຫຍື້ອ, ໂຮງງານສັງເຄາະ, ສາງເຄມີ ຫຼື ໂຮງງານອຸດສາຫະກຳ ແລະ ອື່ນໆ. ຖ້າຫາກມີອາການຜິດປົກກະຕິ ໃຫ້ໄປພົບແພດ. ທ່ານຜູ້ຟັງທີ່ເຄົາລົບ, ມາຮອດນີ້ເວລາໜ້າທີ່ຈາກທາງດຳເນີນລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ສະນັ້ນຂໍຂອບໃຈກັບມິດຮັກແຟນລາຍການທີ່ໃຫ້ກຽດຕິດຕາມຮັບຟັງລາຍການຂອງພວກເຮົາ ແລະ ຂອບໃຈມາຍັງຜູ້ສະໜັບສະໜູນລາຍການຂອງພວກເຮົາມາໂດຍຕະຫຼອດ. ທ້າຍນີ້ຂໍຝາກສຽງເພງກັນອີກຕື່ມ. ໃນເມື່ອສຽງເພງໝົດລົງ, ຜູ້ດຳເນີນລາຍການ ວຽງສະຫວັນ ພ້ອມດ້ວຍທີມງານ ລາທ່ານຜູ້ຟັງໄປດ້ວຍເວລາພຽງເທົ່ານີ້. ຂໍຄວາມສຸກໂຊກດີຈົ່ງເກີດມີແດ່ທ່ານຜູ້ຟັງທຸກໆທ່ານ. ສຳລັບມື້ນີ້ດຳເນີນລາຍການຜິດພາດປະການໃດ ຂໍອະໄພ. ສະບາຍດີ. ຊັງຄົນຫຼາຍໃຈ ຊັງຄົນຫຼາຍໃຈ ຈະຮັກຜູ້ໃດ ຮັກໃຜແທ້ນີ້ ຮັກຈິງກໍບອກ ຢ່າຫຼອກໃຫ້ຊ້ຳຫຼືດີ ຮັກແມ່ນບໍ່ຄິດປານີ ຈົ່ງຕັດໄມຕີ ຢ່າມີເຍື່ອໃຍ ຊັງຄົນຫຼອກລວງ ຊັງຄົນຫຼອກລວງ ບໍ່ຮັກຢ່າຫວງ ທຳຫວງຫ່ວງໃຍ ຈັບປາສອງມື ແລ້ວຈະຖືໄດ້ຢ່າງໃດ ບໍ່ຮັກຈົ່ງຫຼີກທາງໄປ ແນວຄົນຫຼາຍໃຈບໍ່ປາດຖະໜາ ຜູ້ນັ້ນກໍສູ້ ຜູ້ນີ້ກໍສູ້ ບໍ່ຮູ້ເມື່ອໃດ ຈະໄຂປະຕູວິວາ ຈະຢູ່ລວງໂລກ ຫຼືຢູ່ຄ້ຳຟ້າ ຫຼືຄູ່ວິວາ ຫາບໍ່ພົບຜ່ານ ຊັງຄົນຫຼາຍໃຈ ຊັງຄົນຫຼາຍໃຈ ບໍ່ຮັກບໍ່ໃຄ່ ແລ້ວຢ່າລວງກັນ ແມ່ນບໍ່ຮັກແທ້ ຈົ່ງແກ້ໂສ້ສາຍສຳພັນ ໃຫ້ຄາຍບ່ວງອອກຈາກກັນ ຕາບຊົ່ວຊີວັນ ຢ່າພົບກັນເລີຍ. ຜູ້ນັ້ນກໍສູ້ ຜູ້ນີ້ກໍສູ້ ບໍ່ຮູ້ເມື່ອໃດ ຈະໄຂປະຕູວິວາ ຈະຢູ່ລວງໂລກ ຫຼືຢູ່ຄ້ຳຟ້າ ຫຼືຄູ່ວິວາ ຫາບໍ່ພົບຜ່ານ ຊັງຄົນຫຼາຍໃຈ ຊັງຄົນຫຼາຍໃຈ ບໍ່ຮັກບໍ່ໃຄ່ ແລ້ວຢ່າລວງກັນ ແມ່ນບໍ່ຮັກແທ້ ຈົ່ງແກ້ໂສ້ສາ